ສະບາຍດີພີ່ນ້ອງ ສະຫວັດດີກັນຍາມສວາຍເດີທຸກຄົນ. ຕອນນີ້ນ້ອງຢູກໍຊິເດີນທາງກັບວຽງຈັນແລ້ວເນາະທຸກຄົນເນາະ. ຕອນນີ້ກໍຍັງຢູ່ເຮືອນລຸງຕູ້ຢູ່ນີ້ ຍັງຢູ່ເຮືອນນຳປ້າຕູ້ຢູ່ ຖ້າລົດທຸກຄົນ. ເຊິ່ງນ້ອງບອມຫັ້ນອອກມາແຕ່ບ້ານພຸ້ນລະປະມານ 8 ໂມງເຄິ່ງ ອອກມາທ່ຽວ 8 ໂມງເຄິ່ງເນາະ. ແລ້ວນ້ອງຢູນີ້ກໍຊິອອກໄປລັດນ້ອງບອມຫາກັນຢູ່ນີ້ທຸກຄົນ. ໄປທຸກຄົນ ຕອນນີ້ເຮົາກໍຊິອອກໄປລັດຢູ່ໜ້າທາງກ່ອນເນາະທຸກຄົນເນາະ. ກ່ອນທີ່ເຮົາຈະເດີນທາງກັບວຽງຈັນເນາະ ເຮົາກໍຊິມາກິນເຂົ້າຮ່ວມສາມັກຄີກັນກ່ອນເນາະທຸກຄົນ. ຄລິບນີ້ກໍເດີນທາງມາເຖິງ EP ສຸດທ້າຍແລ້ວເນາະ ທີ່ເຮົາຈະໄດ້ຢູ່ທ່າບຸກປາໄລເນາະພີ່ນ້ອງ. ເຮົາມາຄັ້ງນີ້ເນາະທຸກຄົນ ເຮົາກໍໄດ້ເຫັນຫຼາຍສິ່ງຫຼາຍຢ່າງແຮງເນາະ ໄດ້ເຫັນເຖິງການດຳລົງຊີວິດ ແລະ ການເປັນຢູ່ ຄືບອກເລີຍວ່າໝູ່ບ້ານນີ້ຄືແບບອຸດົມສົມບູນແຮງພີ່ນ້ອງ. ເກັບເອົາໂລດນາເຈົ້າຫັ້ນນະ ເອົານ້ອຍກໍໄດ້ດອກ ຖ້າເອົານ້ອຍກໍໄດ້ດອກ ເຂົາຢູ່ມີແຕ່ຫ້ອງແຖວ ມີແຕ່ເທົ່ານັ້ນ. ເອົາແລ້ວ ເອົາແລ້ວ ໄປ ກູຈະໄປເພື່ອແມ່. ເອີ ໄປເກັບ ເອົາເງິນໄວ້ໂຕດຽວໄດ້ໂຕທຸກກິນນະ. ຕອນນີ້ກໍແບ່ງໜໍ່ທຸກຄົນ. ເອົາດີມາໄດ້ສະໜໍ່ຍາວເນາະ ດິນບໍ່ໄດ້. ເອີ ຕັ້ງບໍ່ເອົາ ມັນໄດ້ ການວ່າຕັ້ງບໍ່ເອົາອີກ. ຕັ້ງບໍ່ແຊບ. ເອົາຕັ້ງ ໄປນີ້ນຳໄງນະລູກ ຍາກ. ເອົາແຕ່ໜໍ່ຍາວໂລດ. ເນາະ ຕັ້ງບໍ່ແຊບ. ອັນນີ້ໄປແລ້ວເຮັດມາຊອງຊິລູກອີອຽງກາຍຊຸຍກາຍຊຸຍຢູ່ ກູກໍເອົາ. ມັນຫຼາຍ ເບິ່ງເນາະ ຢູ່ຮອດແຕ່ລະຄົນ. ບໍ່ເບິ່ງເລີຍນະ ອີອຽງ ໜໍ່ຍາວ ເພິ່ນວ່າໜໍ່ຍາວ ເວລາວ່າເຂົາບໍ່ເຫັນແທ້ຈິງກໍ ອັນເອື້ອຍອຽງວ່າຊອດຟິວ ເຂົາບໍ່ເອົາ ບໍ່ຕັດ. ເຮົານີ້ເອົາ ເຮົານີ້ ຍາມນີ້ລະເຂົາເລືອກ. ເອົາແລ້ວແມ່ໂຕ ເອົາຊຳເນີລະ. ແບ່ງກັນກ່ອນທຸກຄົນ ເອົາໜໍ່ເໜືອກ່ອນ ເອົາໜໍ່ເມືອແກງຢູ່ວຽງເນາະ. ຕອນນີ້ກໍກຽມເຄື່ອງແລ້ວແລ້ວທຸກຄົນ. ອັນນີ້ນີ້ທາງລ່ອງຊານນີ້ມີຄົນຫຼາຍນະ ທາງນີ້ລ່ອງຊານນີ້ ທາງນີ້ເຮົາເອົານ້ອຍ ເອົານ້ອຍຄົນ ຂະໜາດນ້ອຍແທ້ນະເພິ່ນວ່າ. ເອີ ຂະໜາດນ້ອຍແທ້. ອັນນີ້ແມ່ນໜໍ່ອັນເອື້ອຍອຽງນະ ປ້າ ເພິ່ນເອົາແຕ່ໜໍ່ອັນນີ້. ບໍ່ຮູ້ຊອກ ມັນເຫັນເອົາແຕ່ສັ້ນ ເນາະ ເພິ່ນເອົາແຕ່ອັນສັ້ນ. ມັນບໍ່ເຫັນໜໍ່ຍາວ. ເອົາແລ້ວແມ່ນເຫັນແຕ່ໜໍ່ຍາວ. ແຕ່ສຳລັບຢູ່ວ່າເຂົາບໍ່ເອົາເນາະ ແທ້ອັນເຂົາບໍ່ເຫັນເນາະ ແທ້ເຂົາບໍ່ເອົາ. ຕອນນີ້ເຮົາຊິໄປເອົາອັນໝາກຕອງທຸກຄົນ. ຢູ່ບ້ານເພິ່ນນະໝາກຕອງສຸກ ແລ້ວບັດບ້ານເຮົານະໝາກຕອງຍັງຮອດອີໂປນີ້ຢູ່. ຍາມດຳນາ. ຕົ້ມເຫຼົ້າ. ເອີ ບ່ອນຕົ້ມເຫຼົ້າອັນນີ້ ເພິ່ນມີເຫຼົ້າຂາຍເດ້ທຸກຄົນ ນີ້. ຂີ້ເຫຼົ້າ ສະເພາະເລີຍ ເພິ່ນວ່າຕົ້ມແລ້ວກໍເກືອໄກ່ພ້ອມວ່າຊີ້ເນາະ. ອັນນີ້ປາແຫ້ງຕາກໄວ້ທຸກຄົນ. ເອື້ອຍອຽງເພິ່ນຊິເອົາໄປວຽກ ເພິ່ນຊິເອົາໄປອັນຝຶກອົບຮົມເປັນຄູເນາະ. ປ້າ ນະ ແຜ່ໄວ້ ເອີ ໄປທາງພຸ້ນແຫຼະ. ພີ້ ປາແລ້ງ ປາແຫ້ງ ຕາກແດດເອົາ ອັນນີ້ນະທຸກຄົນ ເພິ່ນຕາກແດດເອົາ. ຕອນນີ້ເຮົາກໍໄປເຊາະທາງເຂົ້າເອົາໝາກຕອງຢູ່ ຈັກບໍ່ຮູ້ວ່າເຂົ້າທາງໃດ. ຈະເອົາຕອງຢູ່ນີ້ຫວາ? ໝາກຕອງ ເອົາໝາກຕອງ. ເອີ ນີ້ຍ່າງເຂົ້າມາແມ່ ເຂົ້າໄປ ນີ້ບັງນີ້ ນີ້ ປ້າ ບໍ່ເອົາຖົງມາ. ປ້າ ລືມຖົງ. ສຸກຫຼາຍເນາະ. ດຽວຊິແມ່ນເອົາໝາກຕອງກ່ອນພີ່ນ້ອງ ແບບເອົາຖົງອີກ ມາເອົາໝາກຕອງແຕ່ບໍ່ເອົາຖົງມາ. ຄັກຜູ້ດຽວກໍໄດ້. ໄປເຊາະຖົງກ່ອນ. ປ້າ ໄປເອົາຖົງແປັບດຽວໜຶ່ງ ກັບມາກອງເຕັມແລ້ວທຸກຄົນ. ນີ້ ຖົງກໍບໍ່ໄດ້ຖົງນ້ອຍອີກແລ້ວ ເອົາຖົງຫຼາຍ ເອົາຖົງໃຫຍ່ອີກ. ເອົາ ເກັບໃສ່ອັນຖົງກ່ອນນະ. ໂອ້ ໝາກຕອງອັນນີ້ນະ ນີ້ ສຸກແບບນີ້ນະທຸກຄົນ ເຫຼືອງໆ ຢູ່ໃນກ່ອງຄືບໍ່ເຫຼືອງເນາະ ແຕ່ວ່າຄວາມເປັນຈິງແລ້ວເຫຼືອງໆ ເຕັມເລີຍ. ເດີນທາງປອດໄພຄືກັນ. ຕອນນີ້ເມລາ ອາມວຍກັບອາຕິງເນາະ ຊິໄດ້ກັບລ່ອງຊານແລ້ວທຸກຄົນ. ແຍກກັນຢູ່ວັນນີ້. ບາຍບາຍອາມວຍ. ແຍກກັນແລ້ວທຸກຄົນ. ເອົານ້ອຍໃຫ້ໝາກຕອງຫັ້ນນະ. ນີ້ ຕອນນີ້ຍັງຢູ່ກະຊິກຽມອັນໄປລັດລົດທຸກຄົນ ຊິກຽມໄປລັດລົດຢູ່ອັນໜ້າທາງເລີຍເນາະທຸກຄົນເນາະ. ຊິຫາລົດປາກຊັນແລ່ນມາ ແລ້ວກໍລັດລົດທາງນັ້ນເລີຍ. ເພິ່ນກໍຊິເດີນທາງກັບລະ. ອັນນີ້ກໍຄື ເນາະ ຮະ ໃສ່ກະເປົານີ້ຫວາ? ຍັງບໍ່ລືມເວີຍ ໃສ່ກະເປົາຂາດນະທຸກຄົນ. ກັບແລ້ວ. ນີ້ ອັນນີ້ແມ່ນເຄື່ອງເຮົາເນາະທຸກຄົນ ໄດ້ທັງໝາກຕອງ ໄດ້ທັງໜໍ່. ປ້າ ເອົາລົດກວາງໄປ. ອັນທີ່ບ້ານເຮົາບໍ່ມີ ອັນນີ້ກໍຍັງບໍ່ສຸກ ບ້ານເຮົານະມີ ແຕ່ວ່າບໍ່ສຸກ. ໜໍ່ນີ້ກໍບ້ານເຮົາກໍມີ ແຕ່ວ່າບໍ່ເປັນ ໜໍ່ເຮົານະຍັງບໍ່ເປັນ. ນີ້ໄງ ເບິ່ງແດ່ທຸກຄົນ ຕຸ້ຍ ນີ້ ບາຍບາຍ ເຫັນໄໝ ນີ້ນະ ອັນນັ້ນນຳພໍ່ມຶງ ອັນນີ້ນ້ອງໃໝ່ ອັນນີ້ນະ ນ້ອງໃໝ່ ອັນນີ້ນະ ຍິ້ມແດ່ ຍິ້ມແດ່ ຍິ້ມຫວານ ຈັ່ງໃດ ຍິ້ມຫວານ ຍິ້ມບາດໜຶ່ງ ຍິ້ມຫວານ. ຮະ ມາແລ້ວຫວາ? ເອີ ຊິໄປລັດຢູ່ນັ້ນຈັກໜ້ອຍໄປນີ້. ເອີ ເອົາ ເດີນທາງປອດໄພ ບາຍບາຍ. ໄປແລ້ວ ນ້ອງຢູກໍຊິໄປລັດລົດແລ້ວ ຈັກໜ້ອຍຊິໄປບໍ່ທັນ. ລົດຫຼາຍ ເພິ່ນວ່າຫຼາຍໆ ເດີ ເມືອບໍ່ທັນເດີ. ຕອນນີ້ເຮົາກໍມາລັດລົດແລ້ວທຸກຄົນນີ້ ເຊິ່ງນ້ອງບອມຫັ້ນນະໄປກ່ອນນ້ອງຢູແລ້ວເດີທຸກຄົນເດີ. ນ້ອງຢູຊິຫາໄປນີ້ ນີ້ ບັກລາມິນມາສົ່ງ ເບິ່ງເຄື່ອງເຕັມປະລຸງປຸງປຽງ. ພໍດີລັດລົດອັນຄົນ ລົດອັນນີ້ເມືອໄດ້ເມືອທັນ. ເອົ້າ ດີແຕ່ວ່າຊິຂຶ້ນລົດອັນນີ້ໄປເລີຍຊະ. ເຂົາເຈົ້າລົງເມືອກ່ອນລະ ບາງຄົນກໍລົງລະ ບາງຄົນກໍຍັງ ເພິ່ນວ່າ. ພໍດີເລີຍ ພີ່ນ້ອງ ນ້ອງບອມຫັ້ນນະ ເມືອກ່ອນເຮົາແລ້ວເດີ. ນ້ອງບອມເດີ ລົດທ່ຽວນ້ອງບອມຫັ້ນເຕັມ ທ່ຽວ 8 ໂມງທ່ຽວນັ້ນນະ. ເຮົາກໍເລີຍວ່າຊິໄດ້ເມືອທ່ຽວນີ້. ເອົ້າ ເຮົາຊິເມືອທ່ຽວນີ້ພໍດີເລີຍ. ຕອນແລກວ່າຊິເມືອທ່ຽວ 8 ໂມງເຄິ່ງກັບນ້ອງບອມຫັ້ນ ແຕ່ວ່ານ້ອງບອມຫັ້ນແຊັດມາບອກວ່າ ທ່ຽວ 8 ໂມງເຄິ່ງຫັ້ນລົດເຕັມແຮງລະ ໃຫ້ເມືອທ່ຽວອື່ນ. ແລ້ວຕອນແລກເຮົາວ່າຊິລັດໂດຍຂຶ້ນ ເຮົາຊິເມືອນຳ. ຕອນແລກເຮົາວ່າຊິລັດເອົາລົດອັນປາກຊັນ ພໍດີລົດອັນນີ້ອອກມາຈາກບ້ານ. ເອົາມານີ້ເລີຍຫວາ? ອັນຖົງອັນນີ້ກໍຊິເອົາຂຶ້ນຫວາ ຖົງເຄື່ອງອັນນີ້. ໄປລອງເບິ່ງທາງໜ້າຊິມີບໍ່? ທາງໜ້າ ມີບ່ອນນັ່ງບໍ່? ຍັງມີຢູ່ຫວາ? ອັນນີ້ເອົາໄວ້ໃສອັນນີ້? ເອີ ໄວ້ບ່ອນຈະນັ່ງ. ເອົາໄປນັ່ງສຸດເລີຍ. ໄປກັນຕໍ່ ໄປປານນີ້ນະ. ບໍ່ແມ່ນຮອດວຽງແລ້ວຫວາບອມ? ຮອດວຽງບໍ່? ຕ້ອງໂທຖາມນ້ອງບອມກ່ອນເດີທຸກຄົນເດີ. ຮອດວຽງຈັນແລ້ວບໍ່ຈັກ. ອາເດີກໍແບບວ່າໄດ້ກຽມປະລຸບປຸບປັບ. ນີ້ ຕອນນີ້ເຮົາອອກເດີນທາງປະມານ 8 ໂມງ ເອີຍ 9 ໂມງ 43 ນາທີ. ໂທຫານ້ອງບອມກ່ອນ ຫຼືວ່ານ້ອງຢູບໍ່ມີເນັດຫວາທຸກຄົນ? ຊິໂທຫານ້ອງບອມ ນ້ອງບອມຮອດວຽງຈັນແລ້ວບໍ່? ຄົນຈົນເຕັມເນາະ. ອັນນີ້ໜ້າຈະແມ່ນທ່ຽວ ນີ້ແມ່ນ 9 ໂມງ ອອກມາແຕ່ບ້ານກະຊິແມ່ນລົດເສີມຕິອັນນີ້ ເພາະວ່າທ່ຽວ 8 ໂມງເຄິ່ງຂອງທ່ຽວນ້ອງບອມ ລະຄັນຊິແມ່ນອັນລົດ 516 ຫັ້ນລະແມ່ນທ່ຽວ 9 ໂມງ ເອີຍ ທ່ຽວ 9 ໂມງອອກມາຈາກບ້ານ ແຕ່ວ່າອັນນີ້ 9 ໂມງຮອດ ໜ້າຈະແມ່ນລົດເສີມປານນີ້ນະ. ຕອນນີ້ເພິ່ນກໍຮັບເອົາຄົນ ແລ້ວເຮົາໄປໄດ້ຫຍັບເຂົ້າມານັ່ງໃນນີ້ 10 ໂມງຈັບທຸກຄົນ. ຖາມນ້ອງບອມ ໂທຫາກັນເມື່ອກີ້ນີ້ບໍ່ມີສັນຍານ ຖາມວ່າຮອດໃສແລ້ວ? ຮອດບ່ອນເຂົາເຈົ້າປູກທຸລຽນ. ຮະ ບ່ອນໃດວ່າປູກທຸລຽນ? ເຮົາກໍບໍ່ຮູ້ເລີຍເນາະ ຢູ່ອັນປູກທຸລຽນກໍຄືຊິແຖວບ້ານເຮົາພຸ້ນຕິ ຫຼືວ່າຍັງບໍ່ທັນອອກມາ ຫຼືວ່າອອກມາແລ້ວວະ? ແລ້ວກໍບໍ່ມີສັນຍານ ຕິດຕໍ່ກັນບໍ່ທັນໄດ້ປານນີ້ ຫຼືວ່າຂອງເຮົາບໍ່ມີສັນຍານ ບໍ່ແມ່ນຂອງເພິ່ນໃດ ຂອງເຮົາທີ່ບໍ່ມີສັນຍານ. ສະພາບຕອນນີ້ຫັ້ນ ເຮົາມາຮອດບ້ານພ້າວແລ້ວທຸກຄົນ. ໂອ້ຍ ຢາກນອນຂະໜາດເມື່ອກີ້ນີ້ ຫາກະ 10 ໂມງເຄິ່ງ. ດຽວຊິຊື້ເຂົ້າຈີ່ກ່ອນເດີພີ່ນ້ອງເດີ ຊື້ເຂົ້າຈີ່ໄປຕ້ອນຄົນໄທວຽງຈັນກ່ອນ ເຂົ້າຈີ່ບ້ານພ້າວ. ປາເຕ້ກ້ອນເທົ່າໃດ? ເອົາ ໃຫ້ເຮົາເດ້ສອງກ້ອນ ເອີຍ ສາມກ້ອນກໍໄດ້. ຕອນນີ້ເຮົາກໍຊື້ເຂົ້າຈີ່ແລ້ວລະທຸກຄົນ ເອົາປາເຕ້ສາມກ້ອນໄປຝາກຄົນໄທວຽງຈັນທຸກຄົນ. ນ້ອງບອມຫັ້ນນະໄດ້ແຊັດມາຫານ້ອງຢູເນາະ ຕອນນີ້ນ້ອງບອມມັນຫາກໍອອກມາຈາກບ່ອນທີ່ນ້ອງຢູລັດລົດຂຶ້ນມື້ກີ້ນີ້ ອັນທີ່ນ້ອງອາໝວຍວ່ານ້ອງບອມຫັ້ນນະຂຶ້ນລົດມາແລ້ວ ລະປ້ອນຫົວມາບອກວ່າ ເອີ ໄປກ່ອນເດີ ອັນນັ້ນໜ້າຈະບໍ່ແມ່ນແຫຼະ ນ້ອງຢູວ່ານ້ອງອາໝວຍເປັນຄົນຜິດລະ ລະນ້ອງຢູມັນກະຄິດວ່ານ້ອງບອມມັນມາລະ ລະກະໂທຖາມກັນມື້ກີ້ນີ້ ລະນ້ອງບອມວ່າຫາກະມາຮອດບ່ອນເພິ່ນປູກໝາກທຸລຽນ ປູກໝາກທຸລຽນຫັ້ນນະ ກະມີແຕ່ວ່າທາງອັນອອກຈາກບ້ານເຮົາຫັ້ນ ຕອນນີ້ນ້ອງບອມຫາກະນຳກົ້ນນ້ອງຢູ ລະນ້ອງຢູຫັ້ນນະມາກ່ອນນ້ອງບອມ ດຽວກະຊິໄດ້ຖ້ານ້ອງບອມຢູ່ຄິວລົດຄືເກົ່າເນາະທຸກຄົນເນາະ ຕອນນີ້ກະຖ້າໃຫ້ຄົນລົງໄປຊື້ເຂົ້າຈີ່ ລະກະລົງໄປເຂົ້າຫ້ອງນ້ຳ ລະກະຊິເດີນທາງຕໍ່ເລີຍບັດນີ້ ຮ້ອນແຮງພີ່ນ້ອງ ຖ້າມື້ກີ້ນີ້ເໝົາລົດ ຂີ່ມາແປັບດຽວໄດ໋ ແຕ່ວ່າເຂົາ ຕອນອິດນັ່ງຢູ່ກາງເທິງຫັ້ນ ລະບາດໜຶ່ງເພິ່ນໃຫ້ຫຍັບເຂົ້າໄປພຸ້ນ ຫຼັງພຸ້ນ ໄປເດີນທາງຕໍ່ທຸກຄົນ ເກັບຄ່າລົດທຸກຄົນ ຊຶ່ງຄັນວ່າມາແຕ່ລົງສານນີ້ເທົ່າໃດ? 140,000 140,000 ຂຶ້ນຢູ່ທ່າບົກນີ້ 80 ທາງໜ້າໃຫ້ແດ່ ບອກເພິ່ນຈອດຢູ່ຮົ່ມຕົ້ນໄມ້ທາງໜ້າໃຫ້ແດ່ເດີ ໂດຍ ຕົ້ນໄມ້ໃຫຍ່ຫັ້ນນະ. ຕອນນີ້ກໍຮອດວຽງຈັນແລ້ວທຸກຄົນ ດຽວຊິລົງຢູ່ຕົ້ນໄມ້ໃຫຍ່ນີ້ແຫຼະ. ນີ້ເຮົາກໍຮອດວຽງຈັນລະ ດຽວຖ້ານ້ອງບອມ ກະເປົາຂອງເຮົາໄອ້ນັ້ນ ໄອ້ດຽວ ບໍ່ ມີແຕ່ເປົາ ມີແຕ່ເປົາເຄື່ອງ ໂດຍ. ຂອບໃຈ. ເຊິ່ງເຮົາຊິລົງຢູ່ບ່ອນນີ້ບໍ່ເຂົ້າຄິວເນາະທຸກຄົນເນາະ ຊິຖ້າໃຫ້ນ້ອງບອມມາ. ຕອນນີ້ລົດນ້ອງບອມກໍໃກ້ຊິຮອດຄືກັນ ນ້ອງບອມວ່ານະ ແຕ່ວ່າເຮົາຍັງຊິຖ້າກັນຢູ່ ຖ້າຄົນລະດຽວ. ຄິດວ່ານ້ອງບອມມາຮອດກ່ອນນ້ອງຢູ ແທ້ຈິງນ້ອງຢູມາຮອດກ່ອນນ້ອງບອມ. ດຽວໂທຫາອັນເພິ່ນມາຮັບກ່ອນ. ລົດນີ້ເພິ່ນກໍຊິໄປຈອດຢູ່ຄິວຕໍ່ເນາະທຸກຄົນເນາະ. ຖ້ານ້ອງບອມບັດນີ້ນະ ຖ້ານ້ອງບອມຕໍ່ໄປ. ໂທຫາຄົນມາຮັບກໍບໍ່ຮັບ ຊິໄດ້ຍ່າງເມືອແທ້ລະເຮົາ. ຕອນນີ້ເຮົາກໍຮອດກ່ອນນ້ອງບອມແລ້ວທຸກຄົນເນາະ ເຮົາກໍຊິມານັ່ງຖ້ານ້ອງບອມຢູ່ນີ້ແຫຼະ ແລ້ວຫາກະນ້ອງບອມມາແລ້ວກະເມືອພ້ອມກັນ ອອກເມືອພ້ອມກັນ. ຮັລໂຫຼ ບອກວ່າ ຫຼືວ່າເຂົາເຈົ້າມາຮັບມາຂົນໄປພີ້ຫວາ ຫຼືວ່າເຮົາໄດ້ລັດ ລັດອັນນັ້ນ. ວຽງຈັນ ອັນນີ້ຕິລົດນ້ອງບອມ ເພິ່ນວ່າໃກ້ຊິຮອດລະ ຖາມມັນຢູ່ ມາເບິ່ງກ່ອນວ່າມີເພິ່ນບໍ່ທຸກຄົນ ຫຼືວ່າບໍ່ມີ. ຍ່າງໆມາ ເອະ ຄືວ່າຊິແມ່ນນີ້ໄດ໋ ວ່າສຸດທ້າຍບໍ່ແມ່ນຊະເນາະ ແຕ່ຢາກຫົວຂະໜາດ. ໂອ້ ແມ່ນເສີຍ ລົງລົດມາແລ້ວ. ຫາເບິ່ງ ປາ ຮອດແຕ່ດົນ ຊິຮອດຊົ່ວໂມງໜຶ່ງລະ. ເອົາຂາຍແມວນີ້ ເອົາຜົວເຂົາເຂົ້າໄປຕີອີກ ຜົວເຂົານັ່ງນີ້ ຜູ້ສາວຈັ່ງໃດ ເປົາເຂົ້າເດ້ຕົວະ. ອໍ ຕົວນີ້ ມີເປົາເຂົ້າເດ້. ກະເປົາຫັ້ນຊັກເດີ ມື້ໜ້າເດີ. ເອົາຫວາ ເອົາ ໃສ່ອັນກະເປົາເດບໍ່? ແມ່ນບໍ່? ແມ່ນ ແລ້ວກັບອັນໃດອີກບໍ່? ກັບອັນນັ້ນ ອັນເປົາຫົວອາຫານ ເປົາຫົວອາຫານ ໄດ້ຫວາ? ເປົາຫົວອາຫານ ຂ້າງໃນມີບໍ່? ແມ່ນນະ ນ້ອງບອມມາແລ້ວ. ນຳລົດຕູ້ ສ່ວນນ້ອງຢູຫັ້ນມານຳລົດເມ. ເກືອບຕາຍ. ມາຍໍເຂົ້າຊ່ວຍກ່ອນ. ປ້າ ພີ່ນ້ອງ ເຄື່ອງນ້ອງບອມນີ້ຈັ່ງແມ່ນຫຼາຍແທ້ວ່າ. ຫຼາຍ ຂໍ 50,000 ດີກວ່າ. ເອົາອັນ ເອົາ ບໍ່ ເຂົ້າສານມັນໜັກ. ຄິດວ່າຜູ້ນີ້ຊິວ່ານຳເດ້ ເຈົ້າລະມັນເຕັມກ່ອນເນາະ. ເອົາ 40,000 ເອົາ 30,000 ກໍໄດ້ເນາະ. ເນາະ 40 ນະ ຊ່ວຍໆກັນ. ເຮົາມາຄົນລະຄັນ ເຮົາວ່າຊິມານຳເຈົ້າແລ້ວ ລາວວ່າເຕັມ ແລ້ວເຮົາກໍເລີຍວ່າໄດ້ມາຜູ້ນີ້. ເອົາ ເພື່ອໃຫ້ມາ ເອົາວ່າ ເສຍເພີ່ມອີກທຸກຄົນ ເສຍເພີ່ມ 30. ເຄື່ອງນ້ອງບອມຫັ້ນ ເຄື່ອງນ້ອງບອມເອົາມາ ຈະມີແທ້ຈິງຫັ້ນນະ ເຮົາວ່າຊິຂີ່ມານຳກັນແລ້ວເນາະ ຂີ່ມານຳກັນ ແລ້ວບັດນີ້ລະນ້ອງຢູຂຶ້ນຄົນລະຄັນ ຄັນນີ້ນ້ອງບອມເຕັມ ເສຍ 30,000 ອີກ. ຕອນນີ້ໄດ້ນັ່ງທ່າສອງຕໍ່ ຊາເລັງຈ້າ ສະຕິຈ້າ ຊາເລັງ ສະຕິເດີຈ້າ. ເຮົາຕ້ອງໄດ້ຂີ່ຊາເລັງ ບໍ່ແມ່ນລົດໃຫຍ່. ເພິ່ນຫາກະຮັບນີ້ວ່າມາຮອດ ເພິ່ນວ່ານັ່ງທ່າກ່ອນວ່າຊັ້ນ. ຮອດແຕ່ຕອນ 11 ໂມງພຸ້ນ. ອັນນີ້ຄັນເພິ່ນບໍ່ຈອດຫຼາຍເທື່ອກໍຮອດຢູ່. ຕອນນີ້ກໍຊິນັ່ງຖ້າອ້າຍ ນັ່ງຖ້າເອື້ອຍມາຮັບ. ອ້າຍພີກໍໂທມາ ຄັນວ່າອ້າຍຈັນບໍ່ມາຮັບລະບອກ ໂທເດີກໍບໍ່ຮັບ ໂທທັງເອື້ອຍ ໂທທັງອ້າຍ. ບາດໜຶ່ງອ້າຍພີໂທມາ ຖາມໄປຖາມມາໄປເຊື່ອມໂທລະສັບວ່າຊັ້ນ. ຕາຍ ຄົນຖ້າກໍຖ້າແທ້ຖ້າວ່າລາວໄປເຊື່ອມໂທລະສັບ ເຊື່ອແຕ່ຕອນຢູ່ພຸ້ນນະ ແຕ່ຕອນອັນທາດຫຼາຍໆພຸ້ນນະ. ໂທນຳບໍ່ໄດ້ກໍບໍ່ຮັບ. ໂອເຄທຸກຄົນ ຕອນນີ້ກໍຄືແບບຮ້ອນແຮງເນາະ ລົດເບິ່ງເຂົາເດີ 40 50 60 70 ໂອ້ 170,000 ພຸ້ນນະ ຄ່າລົດນ້ອງບອມ 170,000 ຂອງນ້ອງຢູ 80,000. ຄຸ້ມໃຈໜັກເລີຍ ທ່ຽວກັບບ້ານ 170,000 ພີ່ນ້ອງ. ໂອ້ຍ ຂອງເຮົາ ຂອງຢູຫັ້ນມີແຕ່ 80,000. ນ້ອງຢູຊິມານຳແລ້ວ ລາວບອກວ່າເຮົາຊິໄປຮັບເອົາອີກຜູ້ໜຶ່ງເດີ ຢູ່ລຸນສາມແຍກປາໄລຫັ້ນ. ເພິ່ນວ່າ ໂອເຄ ໂອເຄ ບໍ່ເປັນຫຍັງ ມີຄົນຊິລົງປາໄລ. ບັດນີ້ຂຶ້ນລົດມາລາວຮ້ອງວ່າ ມີຄົນຊິລົງປາໄລບໍ່? ກະມິດ. ບໍ່ມີ ມີຄົນໄປວຽງຈັນໝົດຫວາ? ກະມິດ. ໜ້າຈະໄປວຽງຈັນໝົດແຫຼະ ລະມີຜູ້ໜຶ່ງຕອບວ່າຊີ້. ລະຜູ້ໜຶ່ງຮອດປາໄລມາ ເພິ່ນວ່າລົງ ຕາຍ ໄດ້ນັ່ງເບາະເສີມເດ້ ທົນບໍ່ໄຫວ ໄດ້ນັ່ງ. ອັນນີ້ກໍນັ່ງເບາະເສີມຄືກັນ. ເຮົານີ້ຍັງໄດ້ເບາະເສີມນະ. ອ້າວ ເຮັດຈັ່ງຊີ້ຂຶ້ນມາ. ບໍ່ ອັນນັ້ນເບາະເສີມ ອັນນັ້ນກໍໃຫຍ່ຢູ່ໃດ໋. ໃຜເຈົ້າໃຜ ແລ່ນແລ້ວ ເພິ່ນກໍມາຮັບເຮົາແລ້ວ. ເຈົ້າແມ່ນຜູ້ໃດ? ຍັງມາແຮງ. ຕື່ນ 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 ໄປຈົບຈູຊະອີກ. ແບອັນ ແບອັນ ຮອດແລ້ວ ສະຢູຢູ່ນີ້ນະ ແບອັນ ແບອັນ ສະຢູມາແລ້ວ ແບອັນ ຕື່ນແມ່. ຍັງມາແຮງ ຍັງມາ ຄືວ່າຕື່ນແມ່ເວີຍ. ຈົບຈູຊະອີກ. ເອົາເຄື່ອງຂຶ້ນ ນີ້ແຫຼະເຄື່ອງຂອງເຮົານະ. ຂໍ 30 ຂໍ 20,000 ເຂົາບໍ່ເອົາ ຂໍ 30. ໄປທຸກຄົນ ດຽວເຮົາເອົາເຄື່ອງຂຶ້ນລົດກ່ອນ. ບອມ ເອົາເຄື່ອງ ຂອງເຮົາຄາເປົາ ອີແມ່ວ່າອີຢູ່ເດ້ ເຂດຊື້ຄົນລະຊື້ເດ້ ບາງວ່າອີຢູ່ມັນຊິຂຶ້ນມານຳ ເຮົາບອກແລ້ວວ່າເສີມເປົາດຽວ. ເອົາຂຶ້ນບອມ ໄປເອົານ້ອງຢູ່ຫັ້ນ ໄປເອົານ້ອງຢູ່ຫັ້ນ. ເຈົ້າຢາກຂຶ້ນເມືອນຳດຽວ ບຶ້ງດຽວ ບຶ້ງດຽວເດ້. ເຈົ້າບໍ່ຢາກກໍຂີ່ລົດຄົນລະຄັນ. ເອົາຂຶ້ນແມ ຮອດກໍ ນ້ອງ ເຄື່ອງນ້ອງຫຼາຍໂພດ ຂໍເກັບເອົານາງນີ້ 50,000 ແດ່. ອູ້ ອ້າຍວ່າຊັ້ນ ອູ້ ອ້າຍ ອູ້ ຢູ່ ອູ້ ອ້າຍ ເກັບໜ້ອຍດຽວພໍບໍ່? ເອົາເຄື່ອງຂຶ້ນບອມ ຮ້ອນລະ ເປັນຕາເມື່ອລະ. ເອົາຂຶ້ນໃສ່ອ້າຍແມ່ ບອມ. ຕອນນີ້ເຮົາກໍຊິເກັບເຄື່ອງຂຶ້ນແລ້ວທຸກຄົນ. ໄປ ດຽວຕອນນີ້ກໍຊິໄປຮອດຫ້ອງພຸ້ນແຫຼະທຸກຄົນ. ໄປເບິ່ງວ່າເຮົາເອົາອີ່ຫຍັງມາແດ່ເນາະທຸກຄົນເນາະ. ປາດ ພີ່ນ້ອງ ດີແຕ່ວ່າມາຮອດຫ້ອງກ່ອນ. ພໍແຕ່ມາຮອດຫ້ອງເທົ່ານັ້ນແຫຼະ ຝົນຕົກເມັດບັກໃຫຍ່ທຸກຄົນ. ປາດ ນີ້ ມື້ນີ້ນະ ຮ້ອນແທ້ ຮ້ອນວ່າຮ້ອນອົບເອົ້າຂະໜາດທຸກຄົນ. ດີແຕ່ວ່າມາຮອດຫ້ອງ ເບິ່ງຝົນແທ້ຝົນວ່າ. ແປັບດຽວໜຶ່ງ ຫ່າງ ອັນຂີ້ດິນກໍຈົນປຽກຍ້ອນກວ່ານີ້. ນີ້ ຄົນນ້ອຍເຮົາກໍຕື່ນລະ ຄົນນ້ອຍນີ້ວ່າງປຶບ ຕອນປຸກນີ້ບໍ່ຕື່ນ ວ່າງປຸບນີ້ຕື່ນໂລດ. ເຂົ້າຮົ່ມໄວ້ ເຂົ້າຮົ່ມໄວ້ ແອກໆເດີ ເຂົ້າຮົ່ມເດີ ໄປເຂົ້າຮົ່ມແມ ເຂົ້າຮົ່ມໄວ້ ເຂົ້າຮົ່ມ ເຂົ້າຮົ່ມ. ຢູ່ເຢັນເປັນສຸກຂະໜາດພີ່ນ້ອງ ຊ່ວງນີ້ນະ ເດືອນ 4 ປີນີ້ຫັ້ນຝົນຕົກດຸດຸເນາະ ອາກາດຮ້ອນມື້ດຽວລະເອົາໂລດແຫຼະ ຝົນຕົກໂລດແຫຼະ. ຫຼັງຈາກທີ່ຝົນຕົກເຊົາແລ້ວທຸກຄົນ ຕອນນີ້ເຮົາກໍມາປອກໜໍ່ ຊິເຮັດຕົ້ມໜໍ່ໄວ້ຈັກໜ້ອຍ ຢ້ານເປັນໜໍ່ຂ້າມຄືນແລ້ວຊິບໍ່ແຊບ. ໜໍ່ນີ້ອ່ອນໆເນາະ ອ່ອນໆເນາະ ເບິ່ງແມ ເບິ່ງເປືອກກັບເບິ່ງໜໍ່ ສະອອນໜໍ່ບ້ານເພິ່ນບອມປ້າ. ບ້ານເພິ່ນນະອຸດົມສົມບູນ ບ້ານເຮົາວ່າອຸດົມສົມບູນແລ້ວ ໄປເທົ່າບ້ານເພິ່ນ ປາດ ໜອງປານະ ປາຕໍ່ຍຸບໆໆໆ ປາໜອງປາ ບໍ່ແມ່ນໜອງປາລ້ຽງໃດ ໜອງປາທຳມະຊາດ ແລ້ວແຕ່ຜູ້ຊິໄປເອົາ ໄປເອົາເທົ່າໃດກໍໄດ້ ແລ້ວແຕ່ ແຕ່ບໍ່ມີຄົນໄປ ເບິ່ງຫັ້ນນະ ເບິ່ງທັງກຸ້ງທັງປາ ບັກກະໄຫຼ ມີຄົນກິນຫວາເນາະ ກໍວ່າແຫຼະ ແຕ່ວ່າເບິ່ງຫັ້ນນະ ຢູ່ແຄມທາງນະ ຄືວ່າໝູ່ບ້ານນ້ອຍເນາະ ແຕ່ວ່າໄດ້ເຂົ້າໄປເຮືອ ໄປໃນແມ່ ບັກກະໄຫຼໝູ່ບ້ານ ເມືອງນັ້ນນະ ເຂົ້າໄປໃນຫັ້ນນະ ເຮືອນນັ້ນນະ ວ່າຊັ້ນ ເມືອງນັ້ນ ເມືອງນັ້ນ ບັກກະໄຫຼ ຄືແບບ ແທ້ແມ່ນອັນ ຄືແບບຢູ່ຂ້າງນອກແຄມທາງໃຫຍ່ໆນະ ຄືແບບເຮືອນຜູ້ໃດກໍຫຼູຫຼາ ຄືແບບບໍ່ມີຜູ້ໃດຫາກິນ ຢູ່ໃນຫັ້ນນະ ເຕັມ ເຕັມເລີຍທຸກເຮືອນ ເຮືອນຫຼູຫຼານະ ບໍ່ ບໍ່ ເຕັມເລີຍທຸກເຮືອນ ບໍ່ແມ່ນວ່າເຮືອນຫຼູຫຼານະ ເຕັມທຸກແບບຄອບຄົວຢູ່ຫັ້ນນະ ແຕ່ວ່າກໍແບບຫ່າງເປັນຈຸດເປັນຈຸດຫັ້ນນະ ຄືແບບໄປທາງນາໄຊຫັ້ນນະ ເຂົ້າໄປໄກສ່ຳນັ້ນແຫຼະ ແຕ່ກໍບໍ່ຮູ້ດອກທາງນາໄຊເຂົ້າໄປໄກສ່ຳໃດ ເວົ້າໄປກ່ອນ. ໂອເຄທຸກຄົນ ຄລິບນີ້ເຮົາກໍຊິລາທຸກຄົນໄປກ່ອນເດີ ຄືແບບມາແຕ່ອັນ ຄືຂີ່ລົດມາແຕ່ພຸ້ນກະ ກ່ອນຊິມາຮອດພີ້ກໍບໍ່ແມ່ນເລື່ອງງ່າຍ ຖ້ານ້ອງບອມແດ່ ໄດ້ຕົວແຍ່ອີກທຸກຄົນ ແມ່ເອົາແຍ່ໃຫ້ ມື້ເຮົາໄປຫ້າງ ຊິໄດ້ຂົ້ວໄວ້ ແລ້ວກໍໄວ້ມື້ດຽວເຮົາຊິໄດ້ກິນ ແລ້ວເຮົາກໍຈຶ່ງເຮັດຫັ້ນນະ. ແມ່ນ ໂອ້ ຫຼາຍໂຕເລີຍ ເປັນ 10 ພຸ້ນນີ້ ເບິ່ງ ຂອງຝາກຂອງຕ້ອນຫຼາຍແຮງຢູ່ບ້ານເຮົາກະ ກໍໄປເອົາບ້ານເພິ່ນໄດ້ໝາກຕອງກັບໜໍ່. ໂອ້ ເວົ້າເລື່ອງໝາກຕອງ ມື້ຊວນນີ້ກະລືມເຮັດສົ້ມກິນນະ. ຢາກກິນສົ້ມນະ ແຕ່ວ່າມືນຕາບໍ່ຂຶ້ນ. ເມື່ອຍ ໄປຂີດຢາງສະເພາະ 2 ໂມງ ພີ່ນ້ອງ ນ້ອງຢູກໍບໍ່ໄດ້ໄປຂີດຊ່ວຍເດ້. ນ້ອງຢູມາ ສອງຄົນ ນ້ອງຢູມາບ້ານ 5 ໂມງກໍແລ້ວແລ້ວໃດ ແຕ່ວ່າ ຝົນຕົກ ຝົນຕົກແລ້ວເຮົາໄດ້ຕິດນ້ຳສົ້ມຊ່ວຍ. ໂອເຄທຸກຄົນ ຄລິບນີ້ກໍຊິລາທຸກຄົນໄປກ່ອນເດີເນາະ ໄວ້ຈົບໄປພຽງສ່ຳນີ້ແຫຼະທຸກຄົນ ເປັນກຳລັງໃຈໃຫ້ພວກເຮົາເດີ. ສຳລັບຄລິບນີ້ກໍຂໍຝາກກົດໄລ ກົດແຊ ກົດ Subscribe ເພື່ອເຮັດໃຫ້ພວກເຮົາເຮັດຄລິບຕໍ່ໄປເນາະທຸກຄົນເນາະ ເພື່ອເປັນກຳລັງໃຈເນາະ ເປັນກຳລັງໃຈໃນການລົງໄປຝຶກງານດ້ວຍນະຄະພີ່ນ້ອງ ໃກ້ແລ້ວເດ້ເນາະ. ບາຍບາຍເດີພີ່ນ້ອງ.